ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຜູ້ທີ່ມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຢູ່ສະຖານທີ່ເກົ່າ ສະຖານທີ່ເດີມ ກໍຄືສວນຫ້ວຍຕົມຊົມວິວ. ມື້ນີ້ວັນສຸກ ສຸກສັນຫັນສາເນາະ ກໍໄດ້ມາເບິ່ງສະມາຊິກຄືເກົ່າພີ່ນ້ອງເອີຍ. ບັນດາທ່ານກະພະນັກງານ ທະຫານ ຕຳຫຼວດເນາະ ກະລໍຄອຍຕອນແລງວັນສຸກເຊັ່ນດຽວກັນເນາະ. ຫຼັງຈາກມີກິດຈະກຳ ບາງທ່ານກະບໍ່ມີກິດຈະກຳກະໄປອອກກຳລັງກາຍ. ສຳລັບອ້າຍບ່າວເພັດແລ້ວກະເຊັ່ນເຄີຍ ເຊັ່ນເຄີຍ ມື້ນີ້ມາເບິ່ງສະມາຊິກ ພໍໄດ້ອອກກຳລັງກາຍ ກວດກາເບິ່ງກ່ອນ ຫຼັງຈາກຝົນຄ່ອຍຜ່ອນລົງ ຜ່ອນລົງເນາະ. ຄ່ອຍຄ່ຳຍາມແລງ ກິດຈະກຳວັນສຸກ ສຸກສັນເບີກບານ ສຳລານຫົວໃຈ ກວດກາໄປທາງໃດກະແຂງແຮງ. ສຳລັບສະມາຊິກກິນອີ່ມ ບາງໂຕກະຖືພາມານ ໃກ້ແລ້ວ ໃກ້ເດືອນຄອງແລ້ວ ອົງລົງ ອົງລົງຢູ່ເນາະ. ສະມາຊິກກະມາ ທະຫານນີ້ມາແລ້ວ ຖືວ່າແຂງແຮງເໝິດ ຫຼັງຈາກເກືອອີ່ມເນາະ ໄດ້ປ່ອຍເພິ່ນໜ້ອຍໜຶ່ງ ເພິ່ນດີໃຈແຮງ. ອັນນັ້ນກໍຖືພາມານອົງລົງ ອົງລົງ ພີ່ນ້ອງເອີຍ. ຕິດຕາມເບິ່ງຜົນງານວ່າຈະໄດ້ຈັກໂຕ ລອງເບິ່ງເນາະ. ແຕ່ວ່າກະເພິ່ນຫັ້ນກິນແຕ່ນຳເຮົາເດ້ ອັນນັ້ນນະ. ແຕ່ວ່າສະເພາະອ້າຍນີ້ນີ້ສະບາຍ ຮູ້ຈັກຄວາມ ກິນແລ້ວກໍນອນເນາະ ກິນແລ້ວກໍມາຄອກ ແລ້ວກໍມານອນ. ອັນນີ້ແມ່ນຄວາມສຸກຂອງອ້າຍບ່າວເພັດ ຄົນທີ່ມັກຮັກການກະເສດ ໂດຍສະເພາະໃນການເພາະພັນ ຫຼືວ່າທົດລອງໃນການລ້ຽງແບ້. ເຮົາຈະໄດ້ທຳການຄຸ້ນເຄີຍກັບການກິນ ການຢູ່ ການນອນຂອງມັນເນາະ ມັນກິນອີ່ມແລ້ວເປັນຈັ່ງໃດ ເຮັດແນວໃດ. ອັນນີ້ເຮົາສັງເກດໄດ້ຕາມປະສົບການທີ່ທົດລອງມາ ເປັນສິ່ງທີ່ແນ່ນອນເນາະ. ບັນດາທ່ານຮັກລ້ຽງສັດປະເພດນີ້ ຖືວ່າບໍ່ຫຼອກລວງເນາະ ຖືວ່າໄດ້ຜົນຕອບຮັບ ສົ່ງກຳໄລໃຫ້ເຮົາແນ່ນອນເນາະ ບັນດາທ່ານ. ສັດຊະນິດນີ້ເປັນສັດເສດຖະກິດ ຖ້າຜູ້ໃດເອົາໃຈໃສ່ໜ້ອຍໜຶ່ງກໍຖືວ່າໂອເຄນະ ບໍ່ຫຼອກລວງຄືກັບມັນຕົ້ນ. ສະເພາະມັນຕົ້ນນີ້ ໂອ້ຍ ອັນຕະລາຍພີ່ນ້ອງເອີຍເນາະ. ຢາກຂຶ້ນລະຂຶ້ນ ຢາກລົງລະລົງ ຢາກຮຸບລະຮຸບ ຢາກຊື້ລະຊື້ ເອົາແຕ່ຊິເຮັດ. ອັນນີ້ສັດປະເພດນີ້ບໍ່ໄດ້ສົນກັບໃຜພີ່ນ້ອງເອີຍເນາະ. ລອງເບິ່ງເດີ ເຮົາຢາກຂາຍໃຫ້ລາຄາຖືກ ເຮົາກໍບໍ່ຂາຍເນາະ. ເສດຖະກິດຈະບໍ່ມີໃຜມາກົດດຶງເຮົາ ທວງລາຄາເຮົາເນາະ ແບບສະບາຍໆ ສະໄຕອາຈານບຸນມາກເນາະ ເພິ່ນວ່າ ລ້ຽງແບບສະບາຍ ແບບປອດໂປ່ງ. ສະເພາະງົວກໍຄືຊິກິນອີ່ມຢູ່ມື້ນີ້ກະເນາະ ກິນອີ່ມຢູ່. ແຕ່ວ່າກິດຈະກຳມື້ແລງນີ້ ເພິ່ນກ່ອນຊິເຂົ້າຄອກ ເພິ່ນຕ້ອງກິນໃບຫິ້ວໃບພາງກັນໄວ້ ຊຳຊາຍາມຝົນຢ້ານຂີ້ແຫຼວ ກໍເລີຍເອົາໃຫ້ກິນເນາະພີ່ນ້ອງເນາະ. ເຮົາຈະໄດ້ກວດເຊັກເບິ່ງໝົດຄູ່ໂຕເນາະ ໝົດຄູ່ໂຕວ່າມັນເປັນແນວໃດ. ບາງໂຕອີ່ມກໍບໍ່ລົງມາ. ໄປເບິ່ງຄອກພຸ້ນ ເລີ່ມເຂົ້ານອນລະ ຈັບຈອງສະຖານທີ່ເກົ່າ ສະຖານທີ່ເດີມຂອງເພິ່ນແລ້ວ. ຮູ້ຄວາມເນາະພີ່ນ້ອງເອີຍ. ອັນນີ້ມັນກະກຽມດັງໄຟໄລ່ຮີ້ນໄລ່ຍຸງເດ້. ເອົາ ອັນນີ້ຖືວ່າເລີ່ມປະຈຳລະເນາະ ເລີ່ມປະຈຳລະ ເລີ່ມເລຍກ້ອນເກືອແລ້ວ ເລີ່ມພາລູກນ້ອຍເຂົ້າຫ້ອງນອນລະເນາະ. ຄອກກະບໍ່ໄດ້ຊິເຮັດແບບຫຼູຫຼາເລີດຫຼາດອກພີ່ນ້ອງເອີຍ ເອົາສ່ຳໃດສ່ຳໜຶ່ງເນາະ. ສຳຄັນສຸດແມ່ນອາຫານ ແລ້ວກະການເບິ່ງແຍງຂອງມັນເດີພີ່ນ້ອງເດີ. ຄືໂຕນີ້ຄືກັນນີ້ ສະບາຍ ອີ່ມແລ້ວ ຮູ້ຄວາມເນາະ. ຖືວ່າຄົບຊຸດເນາະ ແຂງແຮງເບິດທຸກໂຕ ຜ່ານການອ້າຍບ່າວເພັດກວດກາ ມາດຕະຖານ FC ຫຼືວ່າຊາວຮົ້ວຊາວສວນເຮົາເປັນຈັ່ງໃດເນາະ ກິດຈະກຳຂອງທ່ານກໍອັບເດດໃຫ້ກັນເບິ່ງແດ່ ສົ່ງຂ່າວບອກເລົ່າ 90 ກັນເນາະ. ສຳລັບຝົນນີ້ບໍ່ແນ່ໃຈ ແຕ່ວ່າທ້ອງຟ້າແຈ່ມໃສດີຢູ່ເນາະ. ມື້ນີ້ເອົາສ່ຳນີ້ສາກ່ອນ ມາດຕະຖານເດີ ອັບເດດໃຫ້ພີ່ໃຫ້ນ້ອງເຮົາຢ້ຽມຢາມຖາມຂ່າວກັນ ບໍ່ໄດ້ເຫັນກັນດົນລະເນາະ. ບອກເລົ່າ 90 ກັນ ຂໍໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງນະ. ຍາມມື້ແລງເປັນວັນສຸກແລ້ວເນາະ ກິນເບຍໃຫ້ແຊບໆຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.